ເປັນຄັ້ງແລກທີ່ໄດ້ເຫັນໝີແພນດ້າພີ່ນ້ອງ ມະນຸດເມຍເພິ່ນກໍມັກ ມັກ ເພິ່ນນະ ປ້າ ງາມອີ່ຫຼີ ເພິ່ນນະພີ່ນ້ອງ ເພິ່ນເບິ່ງແດ່ ເຂົາເຈົ້າຈັດງານງາມໆ ພີ່ນ້ອງ ຢູ່ທີ່ເດີມໍບາງກະປິ ຄົນມາຫຼາຍໆເນາະ ໂດຍສະເພາະເດັກນ້ອຍນີ້ມັກແຮງພີ່ນ້ອງນີ້ ບໍ່ວ່າແຕ່ເດັກນ້ອຍເນາະ ຜູ້ໃຫຍ່ຄືກັນນີ້ ຖ່າຍຮູບກໍຖືກພີ່ນ້ອງເອີຍ ຈັດງານຄັກອີ່ຫຼີພີ່ນ້ອງ ແບບວ່າເດີມໍບາງກະປິນີ້ ແບບວ່າຊິຈັດງານບ່ອຍເນາະ ຊິມີແບບວ່າງານນູ້ນງານນີ້ແບບນີ້ນະ. ໃສ່ໃຫ້ສຸດເລີຍ ໃສ່ໃຫ້ສຸດເລີຍ ເອົາແລ້ວ ໜ້າຮັກທຸກຕົວ ໜ້າຮັກທຸກຕົວ ໜ້າກົວທຸກຕົວດ້ວຍເໝືອນກັນນະຄະ ນີ້ ຊ່ວຍແຂນ. ສະບາຍດີ ສະຫວັດດີຄັບຜົມ ມື້ນີ້ເຮົາກໍຢູ່ທີ່ເດີມໍບາງກະປິ ມື້ນີ້ກໍພໍດີໄປທຸລະມາ ກໍເລີຍແວະຫຼິ້ນຢູ່ທີ່ເດີມໍ ບັງເອີນມີງານນີ້ພີ່ນ້ອງ ນີ້ເຂົ້າມານີ້ ປ້າ ງານໝີແພນດ້າພີ່ນ້ອງເອີຍ ດຽວເລາະເບິ່ງບັນຍາກາດນຳກັນເນາະ ຄັ້ງແລກເລີຍທີ່ແບບວ່າເຫັນແບບວ່າບັນຍາກາດແບບນີ້ ບໍ່ເຄີຍເຫັນຈັກເທື່ອພີ່ນ້ອງນີ້ ໝີແພນດ້ານີ້ ບໍ່ຕ້ອງໄປຊຽງໝອກຊຽງໃໝ່ດອກພີ່ນ້ອງ ຢູ່ເດີມໍບາງກະປິກໍມີເດ້ ໝີແພນດ້ານີ້ ດຽວເຮົາຊິພາພີ່ນ້ອງຖ່າຍເບິ່ງບັນຍາກາດໃນງານນີ້ ເຂົາເຈົ້າຈັດງານແບບວ່າ ໂອ້ ງາມແຮງພີ່ນ້ອງ ເບິ່ງແດ່ນີ້ ນີ້ທາງເຂົ້າປະມານນີ້ເລີຍນີ້ເນາະ ຄືໄມ້ໄຜ່ທີ່ເຫັນນີ້ຄືເປັນໄມ້ຈິງເດີພີ່ນ້ອງເນາະ ເຮົາກໍຄິດວ່າເປັນໄມ້ແບບເປັນໄມ້ປອມທີ່ໄຫນໄດ້ ແບບເປັນໄມ້ຈິງເນາະ ມະນຸດເມຍບອກວ່າມັກ ມັກແບບວ່າມັນງາມເພິ່ນນະເນາະ ແບບບໍ່ເຄີຍເຫັນຈັກເທື່ອແບບຊີ້ນະ ກໍເລີຍແບບວ່າມື້ນີ້ບັງເອີນເຮົາມາເຈີພໍດີແບບຊີ້ນະ ເຮົາມາເດີມໍບາງກະປິເທື່ອໃດນີ້ຊິມີແບບວ່າຊ່ວງເຂົາເຈົ້າຈັດງານແບບຊີ້ນະພີ່ນ້ອງ ເຂົາເຈົ້າຈັດງານຄັກໆເດ້ ແບບຈັດງານດີໆແບບຊີ້ນະ ກໍເລີຍແບບພາກັນແວະເບິ່ງພີ່ນ້ອງເບິ່ງແດ່ນີ້ ປ້າ ເຈົ້າຈັດງານຄັກອີ່ຫຼີເນາະ ແບບນີ້ກໍຄືແບບວ່າເດັກນ້ອຍນີ້ຄືມັກແຮງພີ່ນ້ອງ ແລ້ວກໍມີເຂົ້າຂອງ ເຂົ້າຕົ້ມຂະໜົມເນາະ ເຂົາເຈົ້າມາຂາຍແບບຊີ້ນະພີ່ນ້ອງ ລວມໆກັບແບບວ່າເຂົາເຈົ້າບໍ່ຮູ້ ເຂົາເຈົ້າລ້ຽງງານນີ້ງານອີ່ຫຍັງພີ່ນ້ອງເນາະ ແຕ່ວ່າງານຫຼັກໆກໍຄືເຮົາວ່າເປັນງານໝີແພນດ້າແຫຼະພີ່ນ້ອງ ເພາະວ່າໃນເດີມໍນີ້ເຂົາເຈົ້າມັກແບບວ່າຈັດງານໂນ່ນນີ້ນັ້ນແບບຊີ້ນະ ຊິມີງານນັ້ນງານນີ້ ຊ່ວງກ່ອນທີ່ເຮົາເຄີຍມາກະເຈີແບບ ເຈີງານແບບວ່າອີ່ຫຍັງ ງານແບບວ່າຄົນເໜືອເດ້ ເອົາແບບສິນຄ້າຄົນເໜືອມາຂາຍແບບຊີ້ນະ ຄືມື້ນີ້ມາກໍເຈີໝີແພນດ້າພີ່ນ້ອງນີ້ ໂອ້ ໝີແພນດ້າແບບເຂົາເຈົ້າຕົກແຕ່ງແບບຈັດງານແບບວ່າໄດ້ດີແຮງພີ່ນ້ອງເນາະ ເມຍກໍມັກແຮງໆ ເພິ່ນວ່າ ໂອ້ ບັນຍາກາດຄັກອີ່ຫຼີ ເພິ່ນວ່າບໍ່ເຄີຍເຫັນຈັກເທື່ອ ເພິ່ນກໍຖ່າຍຮູບນຳ ອັນນີ້ບໍ່ແມ່ນໝີແພນດ້າເດີ ໜ້າຈະເປັນຄົນນັ່ງຢູ່ຂ້າງໃນນີ້ ມາພີ່ນ້ອງ ເລາະເບິ່ງບັນຍາກາດໃນງານນຳກັນນີ້ ປະມານນີ້ເລີຍ ໂອ້ ເຂົາເຈົ້າຈັດຄັກອີ່ຫຼີນີ້ ໂອ້ ຂ້າງບົນພຸ້ນໝີແພນດ້າພຸ້ນ ປ້າ ສວຍງາມພີ່ນ້ອງເບິ່ງ ປ້າ ຄັກອີ່ຫຼີ ເຂົ້າມາໃນງານນີ້ ໂອ້ ມັນຊິມີໝີແພນດ້າມາເຕັ້ນເດ້ພີ່ນ້ອງ ແບບວ່າເຂົາເຈົ້າແບບວ່າລໍເວລາ ດຽວຊິມີໝີແພນດ້າມາເຕັ້ນ ກໍຄືຄົນເຂົ້າໄປໃນແບບວ່າໝີຫັ້ນແຫຼະພີ່ນ້ອງເນາະ ເຂົ້າໄປໃນໝີກໍຊິມາເຕັ້ນມາຫຍັງແບບຊີ້ເນາະ ດຽວເບິ່ງບັນຍາກາດນຳກັນເລີຍພີ່ນ້ອງນີ້ ປ້າ ຫຼາຍອີ່ຫຼີນີ້ ຄົນກໍເລີ່ມມາຫຼາຍຂຶ້ນຫຼາຍຂຶ້ນແລ້ວພີ່ນ້ອງເນາະ ຄຶກຄັກຂະໜາດເລີຍພີ່ນ້ອງນີ້ ອັນນີ້ກໍເປັນລົດໝີແພນດ້າພາເລາະທ່ຽວຫ້າງພີ່ນ້ອງ ປ້າ ໃນຫ້າງກໍມີແບບວ່າລົດແບບວ່າພາທ່ຽວຫ້າງອີກພີ່ນ້ອງເບິ່ງ ຜູ້ໃດຢາກນັ່ງກໍນັ່ງໄດ້ເດີ ໜ້າຈະນັ່ງຟຣີໄດ໋ ເຮົາເຫັນຄົນນັ່ງຢູ່ນະ ເຫັນຄົນນັ່ງຫຼາຍຄົນຢູ່ພີ່ນ້ອງນີ້ ໂອ້ ຄັກອີ່ຫຼີເນາະ ເປັນຕາຢາກເອົາລູກສາວມານັ່ງຫຼິ້ນເດ້ ແບບນີ້ນີ້ ພາເລາະແບບນີ້ເລີຍ ພາເລາະຫ້າງແບບນີ້ເລີຍ ປະ ໄປເບິ່ງ ມັນ ນີ້ ໝີມາແລ້ວພີ່ນ້ອງນີ້ ເຕັ້ນແລ້ວບາດນີ້. ຂໍສຽງປະມືດັງໆ ຕ້ອນຮັບເລີຍຄ່ະ. ເອົາພີ່ນ້ອງ ເອົາເບິ່ງເດ້ ດົນຕີຂຶ້ນແລ້ວ ເອົາ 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 ປ້າ ແຕ່ລະໂຕພຸ້ນ ເບິ່ງແດ່ພີ່ນ້ອງ ເບິ່ງແດ່ພຸ້ນ ປ້າ ໂຕເຕັ້ນກັນຢ່າງມັນໆ ພຸ້ນ ພຸ້ນ ປ້າ ໂຕ. ໂອ້ ຍອງແຫຼະພີ່ນ້ອງ ເບິ່ງແດ່ ພຸ້ນ ປ້າ ໂຕນັ້ນພຸ້ນນະ ພຸ້ນ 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 ເຕັ້ນຄັກອີ່ຫຼີ ພຸ້ນ ເກີດມາຫາກເຫັນໝີເຕັ້ນພີ່ນ້ອງນີ້ ປ້າ ໂຕ ອີ່ຫຍັງເນາະບາດນີ້ ໂອ້ຍ ໂຕນີ້ນະພີ່ນ້ອງນີ້ ໂຕນີ້ກໍເຕັ້ນຄັກແທ້ນີ້ ເອົາ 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 ບໍ່ວິນຫົວບໍ່ນີ້ ຄົນລຸມຖ່າຍຮູບເລີຍພີ່ນ້ອງນີ້ ປ້າ ໂຕນີ້ ໂອ້ ໝີມາເຕັ້ນກາງຫ້າງ ໂອ້ ຈັດງານໄດ້ດີຂະໜາດເລີຍພີ່ນ້ອງນີ້ ປ້າ ບໍ່ເຄີຍເຫັນຈັກເທື່ອເນາະ. ຈົບແລ້ວພີ່ນ້ອງ ມີເຕັ້ນແລ້ວແຫຼະເນາະ. ອັນນີ້ຄືເຮົາແບບວ່າຕັດແບບວ່າບາງສ່ວນເນາະ ເພາະວ່າຖ່າຍຍາວກໍຄືຊິຍາວເກີນແບບຊີ້ນະພີ່ນ້ອງ ເຮົາກໍເລີຍຕັດເປັນບາງສ່ວນມາໃຫ້ເບິ່ງແບບຊີ້ນະ ປະມານນີ້ພີ່ນ້ອງ. ຫຼັງຈາກທີ່ມີເຕັ້ນມີຫຍັງແລ້ວ ກໍໄດ້ເວລາຖ່າຍຮູບບາດນີ້ພີ່ນ້ອງ. ຖ້າຜູ້ໃດຢາກຖ່າຍກໍຖ່າຍໄດ້ເດີເນາະ. ນີ້ດຽວເຂົາເຈົ້າກໍຊິແບບພາກັນຖ່າຍຮູບຖ່າຍຫຍັງກັບໝີແພນດ້ານີ້. ໂອ້ ໜ້າຮັກອີ່ຫຼີພີ່ນ້ອງ ເບິ່ງນີ້ ເປັນໂຕໃຫຍ່ງາມໆເລີຍນີ້. ໂອ້ ໄດ້ຕາຢາກເອົາແບບວ່າລູກສາວມາທ່ຽວເດ້ແບບນີ້ເນາະ ຄືຊິມັກແຮງພີ່ນ້ອງ ຢູ່ບ້ານບໍ່ມີເດ້ແບບນີ້. ໂອ້ ຄັກອີ່ຫຼີພີ່ນ້ອງນີ້. ໂອ້ ນີ້ເຂົາເຈົ້າແບບວ່າເລີ່ມຖ່າຍຮູບແລ້ວເດີພີ່ນ້ອງນີ້. ຖ້າຜູ້ໃດຢາກຖ່າຍຮູບກໍຖ່າຍ ໂດຍສະເພາະເດັກນ້ອຍນີ້ມັກແຮງພີ່ນ້ອງ ບໍ່ວ່າແຕ່ເດັກນ້ອຍ ຜູ້ໃຫຍ່ກໍຍັງມັກພີ່ນ້ອງນີ້. ໂອ້ ບໍ່ຕ້ອງບິນໄປໄກ ບໍ່ຕ້ອງໄປແບບວ່າຈີນ ບໍ່ຕ້ອງໄປຊຽງໃໝ່ດອກນີ້ ໝີແພນດ້ານີ້ກໍມີເດີນີ້ ຢູ່ເດີມໍນີ້ພີ່ນ້ອງນີ້. ໂອ້ ນ້ອງໆນັກຮຽນ ນ້ອງໆນັກຮຽນກໍຖ່າຍຮູບນີ້ພີ່ນ້ອງ. ໂຕບັກໃຫຍ່ພີ່ນ້ອງ. ໂອ້ ໂອ້ ໂຕນີ້ຂີ້ແກ້ງອີ່ຫຼີນີ້ ຂີ້ຫຼິ້ນຂະໜາດເລີຍໂຕນີ້ພີ່ນ້ອງນີ້. ໂອ້ ເດັກນ້ອຍກໍພາກັນຖ່າຍຮູບຫຼາຍໂຕຂະໜາດພີ່ນ້ອງ ບໍ່ແມ່ນເປັນ 20 ພຸ້ນບໍ່ນີ້. ເດັກນ້ອຍນີ້ຕື່ນຕາຕື່ນໃຈຂະໜາດເລີຍພີ່ນ້ອງ. ໂອ້ຍ ເອົາລູກສາວມານັ່ງເບິ່ງ ຄືຊິຄັກແຮງພີ່ນ້ອງເອີຍ. ນີ້ ຢູ່ບ້ານເຮົາບໍ່ມີເດ້ແບບນີ້ເນາະ. ມີໂຕໜ້າຮັກ ໜ້າຮັກພີ່ນ້ອງນີ້. ນີ້ ນ້ອງໆກໍຖ່າຍຮູບນຳໝີແພນດ້າ. ບັນຍາກາດໃນຫ້າງມື້ນີ້ຄຶກຄັກຂະໜາດເລີຍ. ນີ້ ມີໝີແພນດ້າມາ ດຽວເຮົາຊິຂໍຖ່າຍຮູບນຳໝີແພນດ້າກ່ອນ. ນີ້ພີ່ນ້ອງ ໝີແພນດ້າໃຈດີມາຖ່າຍກັບເຮົານີ້. ນີ້ ຂ້າງໃນຮູ້ສຶກວ່າເປັນຜູ້ຍິງພີ່ນ້ອງ. ນີ້ປະມານນີ້ເນາະ. ຕອນນີ້ກະໄດ້ເວລາໝີແພນດ້າໃກ້ຊິກັບແລ້ວພີ່ນ້ອງ. ເສັດສິ້ນພາລະກິດ ເສັດສິ້ນງານແລ້ວ ໝີແພນດ້າກະຊິພາກັນກັບແລ້ວ. ໂອ້ຍ ເດີນອອກແອກອອກແອກພີ່ນ້ອງ ໜ້າຮັກຂະໜາດເລີຍນີ້. ນີ້ ມາລຽງໂຕກັນ ເລີ່ມແບບວ່າຊິໄດ້ກັບແລ້ວບາດນີ້ພີ່ນ້ອງ. ເຈົ້າໜ້າທີ່ເພິ່ນກໍຊິແບບລຽນແຖວກັບແລ້ວ ພາກັນກັບແລ້ວບາດນີ້. ໂອ້ຍ ພີ່ນ້ອງເອີຍ ນານໆຊິໄດ້ມາເຈີແບບຊີ້ເນາະ. ເອີຍ ໜ້າຮັກຂະໜາດເລີຍນີ້ພີ່ນ້ອງ ນີ້ເບິ່ງນີ້ ນີ້. ໄດ້ເວລາກັບແລ້ວ ບາຍບາຍ ບາຍບາຍໝີ ບາຍບາຍ. ນີ້ ໂອ້ຍ ເດີນໜ້າຮັກອີ່ຫຼີ. ນ້ອງໝີຊິກັບແລ້ວພີ່ນ້ອງນີ້. ຄົນທີ່ມາທ່ຽວຫ້າງທ່ຽວຫຍັງນີ້ ປ້າ ເຂົາເຈົ້າກໍຖ່າຍຮູບຖ່າຍຫຍັງພີ່ນ້ອງເອີຍນີ້. ນີ້ ຖ່າຍຮູບເນາະ ນານໆເຫັນໝີພີ່ນ້ອງ ມາຈັດງານແບບນີ້ ຄັກອີ່ຫຼີພີ່ນ້ອງນີ້. ເຂົາເຈົ້າກໍຖ່າຍຮູບກະຖືກຢູ່ນີ້ພີ່ນ້ອງ. ສຳລັບແບບຄົນທີ່ມາທ່ຽວຫ້າງມື້ນີ້ ຮູ້ສຶກວ່າຫ້າງຄົນມາຫຼາຍໆພີ່ນ້ອງ. ກໍມີໝີແພນດ້າມາແບບ ມາໃຫ້ເບິ່ງຫັ້ນນະ. ນີ້ ປະມານນີ້ເນາະ ແລ້ວກະທີມງານເຂົາເຈົ້າກໍຊິພາໝີກັບບ້ານນີ້ພີ່ນ້ອງ. ນີ້ ໄດ້ເວລາກັບແລ້ວ ບາຍບາຍໝີ. ໂອ້ ມີໂຕໜ້າຮັກໃຫຍ່ອີ່ຫຼີໂຕນີ້. ປະມານນີ້ພີ່ນ້ອງເນາະ ໜ້າງານກໍຊິປະມານນີ້. ເອົາ ເຮົາກໍຊິໄດ້ປິດຄລິບແລ້ວ ຕອນນີ້ໝີກໍໄດ້ກັບແລ້ວເນາະ. ເຮົາກໍຊິໄດ້ກັບຄືກັນພີ່ນ້ອງເນາະ. ໂອ້ຍ ຄັກອີ່ຫຼີງານ. ປະ ບາດນີ້ກັບ ບາດນີ້ພີ່ນ້ອງເນາະ. ກະຄລິບນີ້ກໍບໍ່ມີຫຍັງຫຼາຍ ກໍຂອບຄຸນຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມ ແລ້ວກໍເຂົ້າມາໃຫ້ກຳລັງໃຈເຮົາສອງຄົນ. ຕອນນີ້ເຮົາກໍຊິໄດ້ພາກັນກັບພີ່ນ້ອງ. ປະ ໄປນັ່ງລົດເມ ໄປຖ້າລົດເມກ່ອນພີ່ນ້ອງ ໄປຖ້າລົດເມນັ່ງກັບກ່ອນເນາະ ເພາະວ່ານັ່ງລົດເມມັນບໍ່ແພງພີ່ນ້ອງ. ນີ້ຄືບັນຍາກາດຢູ່ທີ່ເດີມໍບາງກະປິພີ່ນ້ອງ. ໃນແຖວເດີມໍບາງກະປິນີ້ຄົນຫຼາຍແຮງພີ່ນ້ອງ ໂດຍສະເພາະຊ່ວງເຢັນໆນີ້ລົດກໍຕິດໆເລີຍແຖວນີ້ ແບບວ່າຄົນເລີ່ມເລີກງານກັບບ້ານຊີ້ນະເນາະ. ປະມານນີ້ພີ່ນ້ອງເນາະ ເຮົາກໍລໍລົດເມແລ້ວກໍຊິກັບຫ້ອງເນາະ. ເອົາໄວ້ພໍ້ກັນຄລິບໜ້າເດີ ສະບາຍດີ ສະຫວັດດີຄັບຜົມ.